ນີ້ຄືບັນຍາກາດສວນໝາກມ່ວງຫິມະພານເນາະ ກໍຄືຂ້າງຫຼັງນີ້ເຮົາຕັດຫຍ້າແລ້ວເນາະ ເຮົາຕັດຫຍ້າແລ້ວຫວ່າງເຊົ້ານີ້ ຫວ່າງເຊົ້ານີ້ເນາະ ແລ້ວກະຕອນນີ້ເຮົາຊິພາທຸກຄົນໄປເລາະເບິ່ງມັນຕົ້ນ ແລ້ວກະເຮົາກໍຊິປູກໝາກສາລີເນາະ ກໍຄືໝາກສາລີ ຫຼືວ່າເຂົ້າໂພດນີ້ແຫຼະ. ເຮົາຊິໄປປູກບ່ອນທີ່ວ່າມັນມັນຕາຍເນາະ ກໍຄືເຮົາປູກມັນແລ້ວມັນມັນຕາຍຫຼາຍເນາະ ກໍເລີຍວ່າຊິເອົາເຂົ້າໂພດໄປປູກ ເພື່ອວ່າໄດ້ເກັບເຂົ້າໂພດໃນອັນນີ້ເນາະ ໃຊ້ພື້ນທີ່ໃຫ້ມັນຄຸ້ມ ກໍຄືມັນຕົ້ນຕາຍຫຼາຍ ຖ້າວ່າຈົ່ງໄວ້ມັນກໍຊິເປັນພື້ນທີ່ວ່າງເປົ່າເນາະ ກໍເລີຍວ່າຊິໄປປູກໃສ່ ຢອດໃສ່ໃນສວນນີ້ເນາະ. ຄືມື້ນີ້ອອກມາຕັດຫຍ້າເນາະ ອອກມາຕັດຫຍ້າໃນສວນໝາກມ່ວງຫິມະພານ ເປັນໃນແຖວໝາກມ່ວງເນາະ ມັນຈະເປັນແຖວ ເຮົາໄຖເປັນແຖວເປັນແຖວເນາະ ຊຳວ່າ ຊຳໝາກມ່ວງຫິມະພານມັນໃຫຍ່ແລ້ວກໍມັນຈຸກັນເນາະ ເຮົາປູກມັນ ປູກມັນແລ້ວກໍໄຖປູກມັນໃສ່ເນາະ. ສ່ວນວ່າໃນແຖວມັນກໍຄືທາງຫຼັງຄືຈັ່ງຊັ້ນເນາະ ເປັນແຖວ ຄືເປັນແຖວຄືແບບນີ້ ເຮົາກໍຕັດຫຍ້າ ເພາະວ່າຫຍ້າມັນສູງ ແລ້ວກໍຫຍ້າມັນຍາວເນາະ ຫຍ້າມັນສູງ ຫຍ້າມັນຍາວ ກໍເລີຍວ່າຕັດມັນລົງກ່ອນ ຕັດມັນລົງເພື່ອວ່າບໍ່ໃຫ້ມັນສູງເກີນໄປເນາະ ເພາະວ່າຫຍ້າມັນກຳລັງປົ່ງ ຖ້າວ່າປະໃຫ້ມັນສູງຫັ້ນ ເວລາເຮົາຕັດມັນກໍຊິເປືອງນ້ຳມັນຫຼາຍເນາະ ກໍເລີຍວ່າຕັດກ່ອນ. ແຕ່ວ່າມື້ນີ້ເຮົາກໍຊິມາປູກເຂົ້າໂພດ ປູກສາລີເນາະ ໃນພື້ນທີ່ທີ່ວ່າມັນຕົ້ນມັນຕາຍ ກໍຄືດ້ານຫຼັງນີ້ເນາະ ບ່ອນເຮົາຊິປູກ ມັນຕົ້ນກໍຕາຍຫຼາຍເນາະປີນີ້ ປີນີ້ມັນຕົ້ນຕາຍຫຼາຍ ແລ້ວກໍເຮົາບໍ່ມີລຳມັນມາປູກສາມເນາະ ກໍຄືຫາຊື້ແຖວເຂດໃກ້ຄຽງນີ້ກໍບໍ່ມີເນາະ ຫາຊື້ບໍ່ໄດ້ ກໍເລີຍວ່າບໍ່ໄດ້ສາມ ແລ້ວກໍປະມັນຕາຍແນວນີ້. ແຕ່ວ່າເຮົາກໍຊິມາປູກສາລີໃສ່ເນາະ ປູກສັບໃສ່ ຈາກບ່ອນທີ່ວ່າມັນຕົ້ນມັນຕາຍເນາະ ຄືດ້ານນັ້ນຈະເປັນສວນໝາກມ່ວງຫິມະພານເນາະ ດ້ານນັ້ນຈະເປັນສວນໝາກມ່ວງຫິມະພານເນາະ ຍ້າຍກັນເລີຍ. ເຮົາຈະປູກຍ້າຍເປັນແຖວເລີຍທຸກຄົນ ກໍຄືປູກຍ້າຍໄປທາງພຸ້ນເລີຍເນາະ ປູກຍ້າຍເປັນແຖວ ປູກໄວ້ເນາະ ເພື່ອວ່າບັດເວລາມັນໃຫຍ່ແລ້ວກໍພໍໄດ້ເກັບໄວ້ກິນ ຫຼືວ່າເອົາໄວ້ເກືອໄກ່ເນາະ. ເຮົາຊິປູກຍ້າຍໄວ້ ປູກໄວ້ເນາະ ເກີດກະເອົາ ບໍ່ເກີດກະບໍ່ເປັນຫຍັງເນາະ ປູກໄວ້ ງາມຫຼືວ່າບໍ່ງາມກໍແລ້ວແຕ່ ເຮົາປູກໄວ້ກ່ອນເນາະ. ຖ້າວ່າມັນບໍ່ງາມ ຫຼືໝາກມັນບໍ່ຕື່ນ ກໍເອົາໄປເກືອໄກ່ ຫຼືວ່າເອົາໄວ້ກິນເນາະ ເປັນສາລີທຳມະຊາດເນາະ ເປັນສາລີພື້ນບ້ານ ສາລີສາລອຍເນາະ. ຕອນນີ້ເຮົາກໍປູກໄດ້ຫຼາຍເຕີບແລ້ວເນາະ ແຕ່ວ່າຍັງບໍ່ທັນແລ້ວ ຍັງຢູ່ເນາະ ບໍ່ທັນໝົດຢູ່ ແຕ່ວ່າມັນຄ່ຳກ່ອນແລ້ວເນາະ ເຮົາກໍຊິໄດ້ໂຈະກ່ອນ ມື້ອື່ນແລ້ວເຮົາຈຶ່ງຊິມາປູກໃໝ່ ເພາະວ່າຕອນນີ້ແດດຍັງອອກຢູ່ເນາະ ແຕ່ວ່າເຮົາຢຸດກ່ອນ ເພາະວ່າເຮົາຕ້ອງຂຶ້ນເມືອເກືອເປັດເກືອໄກ່ເນາະ ຢ້ານມັນຄ່ຳ. ແລະເຮົາຊິພາທຸກຄົນມາເບິ່ງໃນຫວ່າງອັນນີ້ເນາະ ຫວ່າງທີ່ວ່າເຮົາຕັດຫຍ້າ ໃນຫວ່າງຕົ້ນໝາກມ່ວງທີ່ວ່າເຮົາຕັດຫຍ້າເນາະ. ຕອນນີ້ຮູ້ສຶກວ່າແປນຫູແປນຕາແດ່ໜ້ອຍໜຶ່ງ ກໍຄືນີ້ເລີຍ ໃນລະຫວ່າງແຖວມັນເນາະ ໃນລະຫວ່າງແຖວມັນ ເຮົາກໍຊິຕັດຫຍ້າແບບເປັນແປ້ນ ສ່ວນບ່ອນໄຖເຮົາກໍຊິ ບ່ອນທີ່ວ່າໄຖເຮົາກໍຊິຖ້າຂ້າຫຍ້າຢ່າງດຽວເນາະ ຖ້າມັນໃຫຍ່ ມັນຈຶ່ງຊິຂ້າຫຍ້າເນາະ. ແຕ່ລະຕົ້ນແຕ່ລະກົກກໍເລີ່ມແຕກຍອດແຕກແໜງຂຶ້ນມາແລ້ວເນາະ ເລີ່ມປົ່ງຍອດປົ່ງໃບຂຶ້ນມາ ກະຮູ້ສຶກວ່າໂອເຄຢູ່ເນາະ ແຕ່ລະຕົ້ນ ແຕ່ວ່າເຮົາບໍ່ທັນໄດ້ຕັດແຕ່ງກິ່ງງ່າມັນເນາະ. ປະໃຫ້ມັນແຕກໃບໄປກ່ອນ ບໍ່ທັນໄດ້ຕັດແຕ່ງກິ່ງງ່າມັນ ກໍຄືງ່າຕົວໃດມັນຕ່ຳແຮງເນາະ ຄືງ່າຈັ່ງຊີ້ນີ້ມັນຕ່ຳແຮງ ເຮົາກໍຊິຕັດອອກເນາະ ເວລາເຮົາຕັດຫຍ້າ ຫຼືວ່າ ໃສ່ປຸ໋ຍມັນຈັ່ງບໍ່ກີດເຮົາ ມັນຈັ່ງບໍ່ເກະກະເຮົາ. ອັນນີ້ກໍຄືບັນຍາກາດດ້ານກ້ອງລຸ່ມມັນເນາະ ຕົ້ນມັນກໍຊິແປນປະມານເດີ. ໃນສວນນີ້ກໍຊິມີຢູ່ຫຼາຍຢ່າງເນາະ ກໍຄືໝາກມ່ວງຫິມະພານແດ່ ແລ້ວກໍໝາກມ່ວງກິນໝາກແດ່ເນາະ. ໝາກມ່ວງກິນໝາກກໍຊິມີສາຍພັນນ້ຳດອກໄມ້ແດ່ ໝາກມ່ວງອົກລ່ອງແດ່ ແລ້ວກໍໝາກມ່ວງຂຽວສະເຫວີຍແດ່ ແລ້ວກໍນ້ຳດອກໄມ້ສີທອງເນາະ. ດ້ານຂ້າງນັ້ນກໍມີກໍໜໍ່ໄມ້ເນາະ ມີກໍໜໍ່ໄມ້. ໂຕນີ້ເຮົາປູກເປັນໄຜ່ລ້ຽງຫວານເນາະ ໄຜ່ລ້ຽງຫວານ ແລ້ວກໍໄຜ່ພື້ນບ້ານເຮົາ. ເບື້ອງນີ້ແມ່ນໄຜ່ພື້ນບ້ານ ກໍໄຜ່ລ້ຽງຫວານ ແລະ ນອກຈາກໄຜ່ລ້ຽງຫວານ ນອກຈາກໄຜ່ຊຸມນີ້ກໍຍັງມີໄຜ່ກິມຊຸງເນາະ ຄືໄຜ່ກິມຊຸງຢູ່ບ່ອນພຸ້ນ ແຖວພຸ້ນ. ເຮົາປູກເປັນຈຸດເປັນຈຸດເນາະ ບໍ່ໄດ້ປູກເປັນແຖວ ແລ້ວກໍບໍ່ໄດ້ຈັດສັນເປັນລະບຽບຄືກໍໜໍ່ໄມ້ເນາະ. ບັນຍາກາດຂ້າງໃນສວນກໍຊິປະມານນີ້ເລີຍທຸກຄົນ ກໍຄືຕອນນີ້ແສງອາທິດເລີ່ມຕົກດິນແລ້ວເນາະ ແສງຕາເວັນເລີ່ມຕົກດິນແລ້ວ ກໍແສງກໍເລີ່ມໝົດແດ່ແຫຼະ. ແຕ່ວ່າບັນຍາກາດທາງໃນນີ້ກໍໂອເຄ ຮູ້ສຶກວ່າຮົ່ມເຢັນເນາະ. ທາງໃນນີ້ຫຍ້າຍັງບໍ່ທັນປົ່ງ ເພາະວ່າໃບມັນບໍ່ທັນເປື່ອຍເນາະ ໃບໝາກມ່ວງຫິມະພານທີ່ວ່າມັນຫຼົ່ນໃນປີນີ້ມັນບໍ່ທັນເປື່ອຍເນາະທຸກຄົນ. ໃບທີ່ວ່າຢູ່ດ້ານໃນເນາະ ຍັງບໍ່ທັນປົ່ງ ຫຍ້າຍັງບໍ່ທັນປົ່ງ ເພາະວ່າໃບມັນບໍ່ທັນຍ່ອຍໝົດເນາະ ໃບມັນບໍ່ທັນເປື່ອຍໝົດ. ສ່ວນວ່າຢູ່ດ້ານນອກນີ້ ເຮົາບໍ່ໄດ້ຕັດຫຍ້າເນາະ ເຮົາຈະຕັດເປັນແຕ່ຕົ້ນໃຫຍ່ໆ ແຕ່ວ່າດ້ານນອກເຮົາບໍ່ໄດ້ຕັດ ເພາະວ່າອີກ 1 ອາທິດເຮົາຊິຈັບງົວມາ ແລ້ວກະມາປ່ອຍ ມາຜູກ ມາລ່າມໃສ່ເນາະ ໃຫ້ມັນກິນຫຍ້າ ກິນຫຍ້າຕາມວ່າງໝາກມ່ວງຫິມະພານເນາະ. ກໍຄືຕອນນີ້ຫຍ້າຂຽວເລີຍ ເພາະວ່າເລີ່ມເຂົ້າລະດູຝົນແລ້ວເນາະ ເລີ່ມເຂົ້າລະດູຝົນກໍເລີຍວ່າຫຍ້າມັນປົ່ງຫຼາຍ. ໜໍ່ໄມ້ກຳລັງປົ່ງ ກຳລັງແຕກໜໍ່ຫຼາຍໜໍ່ຢູ່ທຸກຄົນ ແຕ່ວ່າມັນຮົກຫຼາຍ ເພາະວ່າເຮົາບໍ່ທັນໄດ້ຕົກແຕ່ງກິ່ງມັນເນາະ ບໍ່ທັນໄດ້ຕັດອອກ ແລ້ວກໍບໍ່ທັນໄດ້ແຕ່ງກິ່ງມັນໃຫ້ມັນແປນ. ຫຼາຍໜໍ່ ຢູ່ໃນພຸ້ນກໍມີ. ຄ່ອຍເຮັດຄ່ອຍຫາຕົ້ນໄມ້ມາປູກເທື່ອລະໜ້ອຍເນາະທຸກຄົນ. ກໍຄືຕອນນີ້ມີໜໍ່ໄມ້ ມີໝາກມ່ວງຫິມະພານເນາະ ແລ້ວກໍມີໝາກມ່ວງກິນໝາກຫຼາຍຢ່າງ ມີກ້ວຍເນາະ. ແຕ່ວ່າຄ່ອຍເຮັດໄປຕາມທີ່ວ່າເຮົາເຮັດໄຫວເນາະທຸກຄົນເນາະ ກໍຄືຕາມກຳລັງຂອງເຮົາເຮັດໄຫວ ຫາມາປູກເທື່ອລະໜ້ອຍເທື່ອລະໜ້ອຍເນາະ. ຈະເປັນໝາກໄມ້ກິນໝາກບໍ່ ຫຼືວ່າເປັນພືດໝູນວຽນບໍ່ ແລ້ວກະເປັນຜັກ ຫຼືວ່າໝາກໄມ້ທີ່ວ່າເຮົາກິນໃນຊີວິດປະຈຳວັນນີ້ເນາະ ເຮົາກໍຊິຫາມາປູກ ຫາມາປູກໄວ້ ພໍໄດ້ເກັບກິນເອງເນາະ ໃຊ້ຊີວິດແບບພໍພຽງ.